ເຮົາກໍບໍ່ໄດ້ໄປກວນສາຍຫຍັງມັນ ບໍ່ໄດ້ໄປຕ້ອງ ບໍ່ໄດ້ໄປຫຍັງມັນເລີຍ. ໄດ້ຂາຍ ຄັນຢູ່ວຽງຫັ້ນນະ. ພໍ່ສົດເດ້ ພໍ່ສົດກໍເອົາກິ່ງມັນໄປຝັງໄວ້ ກໍຍັງອອກຢູ່ວຽງຫັ້ນ ອອກກໍ. ລາວເຫັນຫັ້ນນະ ລາວເຫັນຫັ້ນນະ ອັນນີ້ມັນອອກຫຼາຍ ລາວເອົາໄປປູກຢູ່ວຽງ ຕອນນີ້ຕົ້ນບັກໃຫຍ່ໆລະ. ມີແຕ່ເມຍນີ້ຈົນວ່າກ້ຽງ ກ້ຽງແທ້ກ້ຽງວ່າ ເຫັນ ເຫັນແລ້ວມັນຈູດ. ສະບາຍດີຕອນເຊົ້າເນາະທຸກຄົນເນາະ ມື້ນີ້ນີ້ກະມື້ທີສາມເນາະທຸກຄົນເນາະ ແຕ່ວ່າບໍ່ໄດ້ຕັດຫຍ້າແລ້ວ ມື້ນີ້ຕັດຫຍ້າມາສອງມື້ ປາດຕິໂທ ໜັກໜ່ວງທຸກຄົນເດ້. ເອີ ເຜື່ອຮ້ານນະ. ມື້ນີ້ກະມາພາທຸກຄົນມາເບິ່ງສວນຜັກທຸກຄົນເນາະ ສວນຜັກກະໄດ້ເຮັດມາໄດ້ຈັກມື້ແລ້ວແມ່ຈັນ? ຈ້າ. ຝັນວ່າຮ້ານຂາຍເຄື່ອງ ເຮົາໄປຮ້ານນ້ອຍໆແມ່ເກົ່າຫັ້ນແຫຼະ ລະບໍ່ມີເຄື່ອງເລີຍ ເຮົາເອົາເຄື່ອງໄປຢູ່ເຮືອນລູກມັນເຕັມ ເຮົາເປັນຮ້ານຂາຍເຄື່ອງໃໝ່ວ່າ. ອໍ ຄືຢາກເຮັດອັນນີ້ຊິວ່າ. ບໍ່ ມີແຕ່ຝັນກັບຝັນເນາະ. ເອີ ແມ່ລະບໍ່ຝັນ. ຕື່ນມາລະມີເລື່ອງເລົ່ານະ ຄວາມຝັນນະ. ອັນນີ້ນີ້ເຮັດມາໄດ້ໜ້າຈະອາທິດປາຍບໍ່? ຮອດບໍ່? ອັນນັ້ນແມ່ຫວ່ານສາມ ມື້ນີ້ສາມ ແປດມື້. ອັນນີ້ອາທິດປາຍເນາະ. ໃຫຍ່ສ່ຳນີ້ ອີກປະມານນັ້ນນະ ອີກປະມານອາທິດປາຍຫວາ ຫຼື 2 ອາທິດຫວາ ຄືຊິໄດ້ກິນລະ. ອີກສີ່ຫ້າມື້ນີ້ກໍໃຫຍ່ ວ່າ ແທ້ມັນ. ປ້າ ຫອມລາບ ອົວແທ້ອົວວ່າ ບັກງາມໆ ທຸກຄົນເບິ່ງ. ຫຼັງຈາກມື້ນັ້ນທີ່ເຮົາໄດ້ຕັດຖິ້ມໝົດເນາະ ຕັດຖິ້ມໝົດ ດຽວນີ້ມັນປົ່ງໃໝ່ບັກງາມ ງາມແທ້ງາມວ່າ. ມັນແກ່ແລ້ວເຂົາກໍຕັດ ຄັນເຮົາບໍ່ຕັດແມ່ນເນາະ ແຫ້ວລະຕາຍຊິກ່ອນເນາະ. ຄັນເຮົາບໍ່ຕັດບໍ່ອັນນັ້ນ ບໍ່ສ້ອມບໍ່ແຊມມັນນະ ມັນຊິແຫ້ວ ແລ້ວມັນກໍຊິຕາຍໄປຊື່ໆ ທຸກຄົນ. ອັນນີ້ ເບິ່ງແມ່ຈັນເຮັດໃໝ່ໝົດເນາະ ພວກອັນນີ້ຄືກັນ ຫຼາຍໂພດນະແມ່ຈັນເນາະ ຜັກຫອມໄທນີ້ນະ ເອົາແຕ່ໜ່ານດຽວນີ້ກໍເຫຼືອໆລະທີ່ຈິງ. ໂອ້ຍ ແມ່ແກ້ວຊິເອົາຖິ້ມແມ່ ແລ້ວຈະເອົາມາປູກໄວ້ຫັ້ນ ນັ້ນກໍເອົາອອກນະ. ຫຼາຍເກີນໄປ ເບິ່ງ ຢູ່ນີ້ ແກ່ ແມ່ຢາກໄດ້ແກ່ມັນໄປຫວ່ານອັນນັ້ນນະ ມັນເລີ່ມແກ່ກ່ອນ. ທີ່ຈິງເອົາໄປຫວ່ານແລ້ວເອົາໄວ້ເກັບກິນເນາະ ເຮົາບໍ່ຕ້ອງໄດ້ດູແລມັນອີກ. ຄືຢູ່ອັນນ່າ ຄືຢູ່ນາອັນນ່າ ນາອາລວຍຄືກັນ ລາວເຮັດແລ້ວລາວກໍຫວ່ານເທົ່ານັ້ນ ແລ້ວກໍເລາະເກັບກິນຊື່ໆ ບໍ່ໄດ້ດູແລເລີຍ ຜັກອັນນີ້. ແມ່ຊິຫວ່ານອ້ອມດອນຊຸມໄມ້ຫັ້ນນະ. ກະປະໄວ້ຫັ້ນ ເອັນຫຍໍບໍ່ໄດ້ນະ. ໂອ້ຍ ໂອ້ຍ ຢູ່ໄຂ່ ໄຂ່ໂຕມັນໄດ້ຊະລະບໍ່? ເບິ່ງໂຕນີ້ທຸກຄົນເນາະ ອັນນີ້ຄືໜ່ານຜັກບົ່ວເນາະ ແລ້ວກະເອົາຜັກຫອມປ້ອມມາຢາຍໃສ່ທາງກາງມັນ ເຫັນບໍ່? ປູກໜຶ່ງໄດ້ກິນສອງທຸກຄົນ ຊ່ຳຊິກິນບາດນັ້ນ. ເຮັດຊ່ຳນີ້ນີ້ ເບິ່ງຄືນ້ອຍໆນີ້ ບັດກິນມານີ້ ໂອ້ຍ ຊົ່ວຊິແລ້ວເນາະແມ່ຈັນເນາະ ຊົ່ວຊິເບິດເນາະ ແມ່ນທຳມະດາ. ອັນນີ້ນີ້ເຮັດແລ້ວ ແລ້ວກໍໄດ້ດູແລຫຍ້າໄປພ້ອມເນາະ ແຕ່ລະມື້ເຮັດແລ້ວ ແລ້ວກໍເບິ່ງຫຍ້າໄປພ້ອມ. ຄັນເຮົາບໍ່ເບິ່ງນີ້ ເທື່ອໜ້ານີ້ຍາວເນາະແມ່ຈັນເນາະ. ໂອ້ ອັນນີ້ກໍໄດ້ເກັບຄືກັນ ພວກນີ້. ບາງຄົນຄືວ່າຈິ້ມເອົາຈົນອັນນ່າ ຫົວມັນອອກພຸ້ນເນາະ. ແມ່ສຸກກັບພໍ່ສົດເດ້ ເອົາອັນເຫຼັກຍາວໆມາຈິ້ມເອົາຫົວພຸ້ນນະອອກນຳ. ແມ່ນບໍ່? ຫຍ້າອັນນ່າ ຫຍ້າແຫ້ວໝູຫວາ. ແຕ່ວ່າຄັນເຮົາເຮັດເລີຍ ເຮົາຄ່ອຍໆລົກມັນແຕ່ລະມື້ ພຽນມັນແຕ່ລະມື້ ຜັກມັນຊິງາມທຸກຄົນ. ອັນນີ້ນີ້ກະ ເຮົາເຮັດແລ້ວຫົດແຕ່ນ້ຳມັນ ຖ້າຫຍ້າຂຶ້ນແລ້ວມັນກໍບໍ່ງາມ ເນາະ. ມາຫົດນ້ຳມັນຫຍິບມັນແດ່ ມັນອອກນ້ອຍໆ ໃຫ້ມັນຫຍິບງ່າຍ. ພໍ່ຈ່ອຍໃສລະ? ອໍໂຕ້ກໍຢູ່ນຳພໍ່ຈ່ອຍເລີຍ. ໂຕ້ໃຫ້ແມ່ຕື່ນ ມັນກໍລົມແມ່ ແຕ່ວ່າແມ່ບໍ່ເອົາມັນ ຢູ່ນຳພໍ່. ເຫັນອັນນະ ເຂົາເຮັດອັນນະ ໂຄງອາລູຊິງຢູ່ອັນ ຈະຢູ່ໃສວະ ຢູ່ສະຫວັນ ຢູ່ສາລະວັນຫວາ ປາກເຊຫວາ. ແມ່ຈັນເຫັນບໍ່? ຫວຽດເຂົາເຈົ້າຂຶ້ນໄປອັນນະ ເຮັດລະ ເຮັດໃກ້ອັນສາຍໄຟ ເຮັດໃກ້ອັນໄຟຟ້າແຮງສູງເກີນໄປ. ເຮັດເຮືອນໃຫ້ຫ່າງຂອງມັນ. ແມ່ນ ເປັນໂຄງເຫຼັກເນາະ. ໄຟຟ້າຊັອດ ເຫັນເຟສຜູ້ໃດມັນກໍໄປໝົດນັ້ນແຫຼະ. ໝູ່ຂອງເຮົາຈົນວ່າຕິດ. ນັ້ນແຫຼະແມ່ວ່າຢ້ານ. ແຕ່ເຮົາກໍບໍ່ໄດ້ໄປກວນສາຍຫຍັງມັນ ບໍ່ໄດ້ໄປຕ້ອງ ບໍ່ໄດ້ໄປຫຍັງມັນເລີຍ. ແມ່ນ ອັນນີ້ສາຍໄຟຟ້າແຈກເຮືອນເນາະ. ໄຟແຮງສູງຫັ້ນນະ ເວລາທີ່ວ່າອັນຝົນຕົກແລ້ວນ້ຳໂຍດຫັ້ນ ມັນລົງມາຕັ້ງເທົ່າເດີແມັດ ເຂົາເວົ້ານະ. ແມ່ນເນາະ. ໄຟຟ້າແຮງສູງມັນຍັງໄປໄດ້ອີກແມ່ນບໍ່? ແມ່ນ. ອັນຕະລາຍ ທີ່ຈິງໄຟຟ້າແຮງສູງນີ້ບໍ່ຄວນໃກ້ກັນກັບຊຸມຊົນເນາະ ຄັນຊິວ່າກໍໄດ້. ຄັນຮູ້ວ່າມັນອັນຕະລາຍກໍບໍ່ຄວນຊິເອົາໃກ້. ແລ້ວຜູ້ທີ່ປຸກເຮົາກໍບໍ່ຄວນໄປປຸກ. ຜູ້ໜຶ່ງຫັ້ນຕາຍຢູ່ພຸ້ນເລີຍກໍ ແລ້ວຜູ້ໜຶ່ງຫັ້ນມັນໄຟຊັອດແລ້ວເປັນບ້າອອກມາ ໄຟໄໝ້. ອັນຄົນຖ່າຍກໍຈະແມ່ນມຶນຂະໜາດ. ຖ່າຍແລ້ວກໍເວົ້າໄປນຳ. ຖ່າຍຕາຍບໍ່ຕາຍ ຕາຍບໍ່ຕາຍ ບັດເມຍຫັ້ນຈົນວ່າເວົ້າ ອັນນັ້ນຜົວຂ້ອຍ ປານນັ້ນກໍຍັງເວົ້າຢູ່ ຈັກຕາຍຈັກຍັງຢູ່. ເຖິງຊິຕາຍບໍ່ຕາຍ ເຮົາກໍ ໂອ້ ບໍ່ກ້າເວົ້າຫັ້ນນະ. ຢ້ານເຂົາເສຍໃຈ. ແມ່ນ ຢ້ານເຂົາເສຍໃຈ. ເມຍກໍຢູ່ລຸ່ມພຸ້ນ ກໍ ອັນນັ້ນຜົວຂ້ອຍ ຊິຂະໜາດບອກແລ້ວ ໜ້າກໍຈົນຂຶມໃສ່ຢູ່. ຈັກຕາຍຈັກຍັງແຫຼະ ຈັກຕາຍຈັກຍັງແຫຼະຢູ່. ເຮົາລະ ໂອ້ ພໍ່ເຖົ້າອັນນີ້ ເວົ້າບໍ່ເຊົາ. ຮະ? ເຮັດແບບນີ້ແມ່ນອັນໄຟຊັອດຕາຍໝົດເຮືອນຜູ້ໃດລາວເວົ້າ. ອັນຕະລາຍຂະໜາດໄຟຟ້າແຮງສູງນີ້ ອັນຕະລາຍແທ້ວ່າ. ບັດອີກຜູ້ໜຶ່ງຫັ້ນລອດເນາະ ຄ່ອຍໆຄານລົງມາ ແຕ່ວ່າຂາຫັ້ນໄໝ້ໝົດ. ເຂົາເອົາຜ້າ ໄອ້ຕົນຂະໜາດ ຜ້ານີ້ຕົງເອົາເນາະ. ແມ່ນ ຢ້ານຊິຫຼົ່ນລົງຫັ້ນນະ. ໂອ້ ຄັນຮອດຂັ້ນນັ້ນລະກະ ຄັນມີຜ້າຕົງ ກະຊິເສຍສະຫຼະໂດດ. ບໍ່ກ້າ. ໂອ້ ຮອດຂັ້ນນັ້ນລະຕ້ອງໄດ້ກ້າລະ. ອັນນີ້ຖືກໂຕນັ້ນບໍ່? ຖືກໂຕແມ່ບໍ່? ຖືກໂຕຜູ້ບໍ່? ແມ່ນ. ເຂົາເອີ້ນ ແມ່ເນາະ ມາກມັນເປັນ ໂຕແມ່ເນາະ. ຖືວ່າດີເນາະ. ແມ່ວ່າລອງຈົ່ງໄວ້ລອງເບິ່ງ ບໍ່ເສຍຫາຍດອກ. ອັນນ່າ ພໍແຕ່ປູກຕົ້ນນ້ອຍໆໜຶ່ງພັດອອກໝາກລະທຸກຄົນ. ອັນນີ້ກໍໄດ້ ບໍ່ໄດ້ປູກໃຫ້ແມ່ ມັນເຫ່ຍຢູ່. ເອີ ມັນເຫ່ຍ. ຕອນອັນນ່າ ຕອນສະໄໝເຮົາບໍ່ໄດ້ປູກຜັກກັນ ລູກເອົານ້ຳມາຫົດບົນທາງເທິງນີ້ມັນຕະຫຼອດ ຕອນມັນມີແຕ່ຂີ້ດິນ. ຄຳຈອດລົດຄັກຂະໜາດ ພຸ້ນນະ ປ້າຍຈົນບ້ຽວ. ໃຄແຕ່ມັນຖືກປ້າຍນີ້ ຄັນບໍ່ຖືກປ້າຍນີ້ຄຸເລີຍ. ເບິ່ງຢູ່ໄກ ໜ້າລົດຄືວ່າຕຳເສົາແທ້ ເລີຍເປັນມຸມສາຍຕາເວີຍ ເລີຍຂີ່ລົດມາເບິ່ງ. ແມ່ເວົ້າໃຫ້ນາງຄຳຟັງ ແຕ່ວ່ານີ້ຕາຍ ບັດນີ້ໂຕ້ຍຮ້າຍ ມັນກໍວ່າ. ໂອ້ ຢ່າໄປປິດໝາກມອດໄດ້ນະ. ໂອ້ ບັດນັ້ນກໍຍັງບໍ່ຖອຍກັບເນາະ. ບໍ່ ມັນບໍ່ເຫັນ ໄປເວົ້າໃຫ້ມັນຟັງຊື່. ເຈົ້າຈື່ນະ ຕູ້ຢູ່ທາງກິນເດ້ບາດນີ້ ເ ບິ່ງຢູ່ເທິງ ຄືແຕ່ລົດຕຳນະ ບໍ່ແມ່ນມຸມສາຍຕາຕິວະ. ຂີ່ລົດຈັກມາເບິ່ງ. ໂຕບາດນີ້ ໂຕໄດ້ກິນແລ້ວ. ເອີ ອັນນີ້ແຫຼະ ອັນລູກເອີບອກເອົາໂຕກິນ ຈັກໜ້ອຍລູກບໍ່ໂຕນກໍຊິມາຢື້ກິນ. ເອົາລູກ ເອົາກິນໂຕນີ້ມັນຕຸ້ຍ. ອັນເດັກນ້ອຍອັນນັ້ນໝາເຂົາເກັບເອົາ ອັນຢູ່ລຸ່ມນີ້ກໍມັນຫວານ ມັນວ່ານະ. ພຸ້ນນະ ໝູ່ແມ່ເກັບເພີເອັມບໍ່ຢາກກິນ. ເອີຍ ຟ້າວມາກິນໝາກມອນອີກ ຮູ້ຄວາມແລ້ວດຽວນີ້ນະ. ນອນມັນເວົ້າຊີ້ແຫຼະ. ລະເມີຫວາ? ເອີ ເວົ້າ ແລ້ວແມ່ລະລຸກມາຖ່າຍເບົາ ມັນວ່າຖາມແມ່ວ່າ ແມ່ວ່າ ປະຕູ ແມ່ຕູ້ໄປຖ່າຍເບົາ ມິດໄປເລີຍ. ມັນຮູ້ຖາມກໍ ແມ່ລຸກມື້ເຊົ້ານີ້ມັນກໍເວົ້າວ່າຫຼັບຕາຢູ່ ແມ່ຕູ້ລຸກໂຕນອນນຳພໍ່ຕູ້ເດີ ນອນອີກ. ປ້າ ມາກິນໝາກມອນຢູ່ຕົ້ນອີກແລ້ວ ວ່າຫຼາຍແທ້ຫຼາຍວ່າ. ຕອນພີ່ອາແນ່ມາເອົາໂຕເກີດອັນເດືອນ 9 ພີ່ອາແນ່ມາເອົາໂຕໄດ້ເດືອນປາຍ 2 ເດືອນ ໝາກມອນກໍສຸກ. ດຽວນີ້ເດືອນ 4 ໝາກມອນກໍສຸກແມ່ ໝາກມອນ. ແຕ່ຕອນອັນນ່າ ຊ່ວງອັນນ່າ ຊ່ວງນີ້ຂອງປີກາຍກໍສຸກຄືກັນກໍ. ສະໄໝເຮົາເຮັດຮ້ານຫັ້ນເດ ຈີນມາເດັດກິນຕະຫຼອດຢູ່ ເນາະ. ພໍ່ສົດກໍຍັງເດັດໄປບອງເຫຼົ້າ ເນາະ. ແມ່ນບໍ່? ແມ່ນເດ້. ມັນເປັນສອງຍາມເນາະ. ແມ່ນ. ມັນເປັນຊຸນີ້ແລ້ວ ແລ້ວມັນກໍຮຶດເປັນອີກ ປີໜຶ່ງເປັນສອງເທື່ອ. ເອົ້າ ຈົດ ເປັນຕາປູກຢູ່ເນາະ. ຮະ? ເປັນຕາປູກຢູ່ເນາະ. ຈົດມືໄວ້. ເບິ່ງບໍ່ໄດ້ອອກໜ້ອຍໆ ອອກຫຼາຍແທ້ຫຼາຍວ່າທຸກຄົນ. ນີ້ນະ ເອົາງ່າໂຕມັນຊິເດັດຫັ້ນ ເອົາງ່ານີ້ລະຕັດໆ ລະຝັງ. ອັນ ໂອ້ ແມ່ນຕຸ້ຍ ເຮົາຝັງໃສ່ອັນແຖວອັນເຮົາຊິເຮັດຄອງນ້ຳຫັ້ນ ພຸ້ນນະ. ມັນສຸກແລ້ວແຕ່ງງ່າໃໝ່ເບິດ. ໂອ້ ແຕ່ວ່າອອກພິລຶກ ອັນຕົ້ນນີ້ຕົ້ນດຽວນີ້ກິນໝົດໝູ່ບ້ານ. ອັນເດັກນ້ອຍມາເອົາມື້ລະຖົງລະຖົງ ເອີ ວ່າຍັງບໍ່ໝົດ. ເຮັດຈັ່ງໃດກໍບໍ່ໝົດ ອັນຄວາມມັນຫຼາຍ. ແຊມປູກ ບໍ່ ອັນພວກເຈົ້າເຮັດອັນນັ້ນນະ ພວກເຈົ້າເຮັດອັນຄູນັ້ນແລ້ວ ເອົາດິນໃສ່ແລ້ວເໜັບໃສ່ອັນນັ້ນ. ທີ່ຈິງປູກຕົ້ນອັນນີ້ຈັກສາມຕົ້ນໄວ້ໃຫ້ໄກ່ກິນກໍດີເດ້ ມັນຫຼາຍພິລຶກ. ໂອ້ ມັນເປັນຢາເດ້ນີ້ເດ້ ຢູ່ໄທ ຢູ່ວຽງຈັນ ຕົ້ນໄກ່ເດ້ ຢູ່ວຽງຈັນນີ້ໄດ້ຂາຍບໍ່ແມ່ນທຳມະດາເດ້ນີ້ນະ. ຂາຍແມ່. ແມ່ນ ຄັນຢູ່ວຽງນີ້ ໂອ້ຍ ຊ່ຳຊິໄດ້ຂາຍ ຄັນຢູ່ວຽງຫັ້ນນະ. ແມ່ຕູ້ ເຂົານິຍົມກິນ. ພໍ່ສົດເດ້ ພໍ່ສົດກໍເອົາກິ່ງມັນໄປຝັງໄວ້ກໍຍັງອອກຢູ່ວຽງຫັ້ນ ອອກກໍ ຕັດງ່າຍ ລາວເຫັນຫັ້ນນະ ລາວເຫັນຫັ້ນນະ ອັນນີ້ມັນອອກຫຼາຍ ລາວເອົາໄປປູກຢູ່ວຽງ ດຽວນີ້ຕົ້ນບັກໃຫຍ່ລະ. ໂອ້ຍ ຕາຍໆ ເກັບໄປຕາກແດດໄວ້. ໂອ້ຍ ເຮັດແນວຊົງກິນ. ມັນບໍ່ແມ່ນແນວທີ່ວ່າເດ້ ຕາກແດດໄປຊົງກິນ. ໂອ້ຍ ດຳເບິດລະປີກນີ້ນະ ບໍ່ ມັນກໍຊິແຫ້ງຈັ່ງຊີ້ແຫຼະຕຸ້ຍ ຕາຍລະວ່າໝາກແຫ້ງ ປູກເອົາຍ້າຍຕົ້ນກິນອີກ. ເອີ ເປັນຫຼາຍໝາກບໍ່ໃຫຍ່. ແມ່ນຢູ່ ມັນຫຼາຍເນາະ ຫຼາຍພິລຶກໂພດ. ປີນະຫັ້ນນະ ໜ່ວຍບັກໃຫຍ່ເນາະ. ປີກາຍນັ້ນໃຫຍ່ແຮງ ໃຫຍ່ວ່າ. ມື້ວານເພິ່ນເອົາໄປຮັບພໍ່ຈ່ອຍຕິ ລົດ ທຳມະດາໃສ່ນີ້ ໃສ່ເລກ 1 ແລ້ວກໍມອດເຄື່ອງ ເບກມືບໍ່ໃສ່ກໍໄດ້. ເພິ່ນກໍໄປຫາພໍ່ຈ້ອຍ ພໍ່ຈ້ອຍຍ່າງມາຮອດວັດ ໄປນັ່ງຢູ່ວັດຫັ້ນ ມາແລ້ວມີບັກກ້ຳ ອັນນ້ອງອີຈັນນີ້ມານຳ ມາແຕ່ວຽງ. ວັດໃສ? ເອົາ ວັດບ້ານຄົນວັດຫັ້ນເດ. ໂອ້ ລາວຈອດຢູ່ບ່ອນອັນນັ້ນເນາະ. ພໍ່ເປັນ ພໍ່ລົງອັນເຮືອນເບົາດຳຫັ້ນ ລາວມານັ່ງຢູ່ຫັ້ນ. ອັນພໍ່ວ່າຊິຍ່າງມາເລື້ອຍໆ ເຈີອັນອຸຄຳຊິເດີ ລະຂຶ້ນລົດ ອຸຄຳມັນມາຢູ່ຫັ້ນແທ້. ເອົາລູກເອົາ ໂອ້ຍ ມັນຮູ້ກິນໝາກໝອນລະເດີ ມັນຮູ້ລຸກມາກິນໝາກໝອນລະເດີ. ອັນວ່າຊິເຮັດອັນນີ້ນະທຸກຄົນເນາະ ວ່າຊິເຮັດນ້ຳຫ້ວຍນີ້ ກໍພໍ່ຈ້ອຍກໍບໍ່ທັນເຮັດຈັກເທື່ອ. ພໍ່ຈ້ອຍຊິເຮັດຖ້າມື້ນີ້ ວ່າ ອັນເຮັດລະເບິ່ງຕົວຢ່າງນຳເພິ່ນ ລະເຮົາຄ່ອຍເຮັດ. ຕັ້ງຫຼັກ ຕັ້ງຫຼັກ ລະເຮົາກໍຊິເທຄານ ເຮົາກໍເທຄານ ລະເຮົາກໍເອົາດິນບລັອກມາກໍ່. ມັນຕ້ອງເບິ່ງລະດັບຄວາມອຽງຂອງມັນແດ່ເນາະ. ເຮົາຕັ້ງຂຶ້ນ ເຮົາກໍ ພື້ນນີ້ໃຫ້ມັນເປັນອັນນ່າ ເທຊີເມັນບໍ່ ຫຼືວ່າປະມັນເປັນຂີ້ດິນຄືເກົ່າ? ເອົາພື້ນນ້ຳໄຫຼຫັ້ນນະ. ແມ່ນ. ເອີ ຈັ່ງວ່າກັນອັນນັ້ນນະ. ພໍ່ຈ້ອຍໄປເຮັດດ້ານນີ້ແລ້ວລະ ເຮັດດ້ານນີ້ແລ້ວລະຂຸດແປງຂອບດ້ານນັ້ນ. ເຮັດດ້ານນັ້ນພໍ່ຈ້ອຍວ່າຊິເຮັດງ່າຍວ່າຊັ້ນ ເພາະວ່າມັນອັນ ເປັນຕາຟັງເລີຍ. ຄັກແທ້ບາດນີ້ ຄັນເຮັດແລ້ວລະ ໂອ້ ຄືຊິຄັກຂະໜາດ. ອັນບັດຕົ້ນໄມ້ນີ້ເຮົາກໍບັກອອກເລີຍນະ ທາງລົດເຮົາກໍ ມີງົບແລ້ວກະໄປຊື້ມາ ມາເຮັດສ່ຳໃດສ່ຳໜຶ່ງ ງົບເບິດແລ້ວກະພໍກ່ອນ. ຄ່ອຍໆເຮັດໄປເອົາ ບໍ່ຊັ້ນມັນບໍ່ແລ້ວ. ຄ່ອຍເຮັດ ເພາະວ່າມັນ ຍາມຝົນມັນກໍບໍ່ໄດ້ແບບນ້ຳທາດໆເດ້ ຟ້າແດດມັນກໍແຫ້ງເດ້ ເຮັດໄປ. ຄັນເຮັດອັນນ່າ ຄັນເຮັດບລັອກສີ່ກ້ອນ ເຮັດບລັອກຄູ່ສູງຂຶ້ນປະມານສີ່ກ້ອນບໍ່? ເບິ່ງຈາກນັ້ນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ປະມານສີ່ກ້ອນ 40 40 ເປັນ 40 ສີ່ແຖວກໍ 40 ສີ່ໜຶ່ງສີ່ ສີ່ສອງແປດ ສີ່ສາມ 12 ສີ່ 16 ສີ່ຫ້າ 26 24 ໄປກິນກາເຟນຳພໍ່ຕູ້ໄປ. ປະມານຫົກຊັ້ນ. ແລ້ວເຮົາກໍເອົາດິນຖົມພີ້ໄປແລ້ວແຫຼະ ດິນມາ ຫົກແຖວ ຖົມໄປ ຖົມໄປ ອູ້ ເດີ່ນບ້ານບັກໂຕກວ້າງ. ໃສ່ບລັອກກະເຕີບໜຶ່ງຢູ່ ບລັອກໃຫຍ່. ຄັນໃສ່ບລັອກຫຼືໃສ່ຫີນ? ໃສ່ຫີນນີ້ບໍ່ໄຫວໄປເກັບດອກ. ຫີນນີ້ເຮົາເກັບເອົາອັນນີ້ໄປກໍ່ທາງໜ້າ. ໂອ້ ຄັນກໍ່ທາງໜ້າແທ້ ໄປເກັບຢູ່ຫີນນັ້ນ ຫ້ວຍອຳຫຼາຍແທ້ຫຼາຍວະ. ເອົາແຕ່ກໍ່ທາງໜ້າຫັ້ນແຫຼະ ເຫຼືອນັ້ນກະໃສ່ບລັອກເອົາ. ສ່ຳຊິກໍ່ປານນັ້ນ ເຮັດບ່ອນປັບນະ. ພໍ່ຫັ້ນແປງ ມານີ້ລູກຢູ່ແລ້ວລູກທຳ ເຮັດ ມີເດີທຳ ຊິໄດ້ເຮັດຝານັ້ນແຫຼະ ມື້ລະອັນ ມື້ລະອັນໄວ້. ແມ່ນ ແມ່ນ ແຕ່ວ່າຊິເຮັດໜາໜ້ອຍໜຶ່ງ ເພາະວ່າກັນຢ່າໃຫ້ມັນແຕກເລີຍ. ໜາແທ້ ໜາລະອັນ ເຮັດເຫຼັກເຍີ. ໂອ້ຍ ບໍ່ໃຫ້ແຕກກໍບໍ່ແຖວຫັ້ນ ລົດໄປນີ້ແຫຼະລູກເອີຍ. ແຖວອັນນີ້ກໍບໍ່ທຳມະດາແລ້ວ ບໍ່ມີ ກໍວ່າແຫຼະເນາະ. ຂີ້ດິນເດ້ ຂີ້ດິນມັນໜັກ. ມີແຕ່ເມຍນີ້ຈົນວ່າກ້ຽງໝົດ ກ້ຽງແທ້ກ້ຽງວ່າ. ກໍເຫັນເຮັດແລ້ວເພິ່ນຈູດ ເບິ່ງ. ແປນອະໂລໂຫະເລີຍ. ໃບໄມ້ໃບຕອກ. ເອົ້າ ມາຍັງ? ໃສໂບ? ໄປ ໄປ ໄປຫາແມ່ຕູ້ ໄປ ໄປ ບໍ່ຕ້ອງມາເດີ ບໍ່ຕ້ອງມາເດີ ໂຕໄກ່ກໍ ໄປ ໄປ ເຂົ້າໄປໃນ ເຂົ້າໄປໃນ ຢ່າມາ ຢ່າມາ. ໂອ້ ເດ້ແມ່ຈັນ ຫຍ້ານີ້ນະ ມັນກໍມາດຢູ່. ບໍ່ມາດ ແຕ່ທາງພຸ້ນມັນບໍ່ມາດ. ເບິ່ງສວນໝາກນາວເຮົາທຸກຄົນ ດຽວນີ້ນີ້ນ້ຳບໍ່ມາເລີຍ ຊິເປີດນ້ຳໃສ່ກໍບໍ່ໄດ້ ເບິ່ງບໍ່ມີນ້ຳເລີຍ. ນ້ຳຂໍດຽວ ປານບໍ່ວ່າເນາະ ມີອັນນີ້ກໍໄດ້ ປານບໍ່ມີ ແຕ່ວ່າເບິ່ງໃສ່ປຸ໋ຍມາກະດີຂຶ້ນຢູ່ວ່າ. ອັນນີ້ນີ້ບໍ່ຮູ້ມັນຊິຕິດບໍ່ ໝາກນາວນີ້ບໍ່ແມ່ນມັນຊິຕິດທຸກອັນເດ້ທຸກຄົນ ຫຍຸ້ງຍາກຢູ່ ແຕ່ວ່າມັນກໍມີພວກໃບອ່ອນອອກມາອີກເລື້ອຍໆ ແຕ່ບໍ່ຮູ້ວ່າໃບມັນຫຼາຍເກີນໄປບໍ່ ມັນເລີຍບໍ່ອອກໝາກ. ຫຼາຍແທ້ຫຼາຍວ່າກໍໃບ. ເຫັນຫັ້ນນະ ບາງບ່ອນເຂົາເຈົ້າໃຫ້ປິດໃບນັ້ນນີ້ ບໍ່ໃຫ້ມັນບ້າໃບເກີນໄປຫັ້ນນະ ໃຫ້ມັນອອກໝາກ. ອັນນີ້ອອກແທ້ອອກວ່າ ຈັກຊິເຮັດຈັ່ງໃດກັບມັນ. ຫອມດີເດ້ ໝາກນາວ ໃບມັນກໍໄດ້. ປ້າ ຄັນມາສວນໝາກນາວເຮົາມັນໃຫຍ່ພໍເນາະ ຈົນແບບວ່າມີແຕ່ໝາກນີ້ ປາດທິໂທ້ໂລດແຫຼະ ສ່ຳຊິເກັບເງິນນະ ກໍພໍມີລາຍໄດ້ຫຼາຍທາງເນາະ. ໂອ້ ແທ້ບໍ່ໄດ້ມາເບິ່ງປາດຸກເລີຍ ດົນລະ ດົນແຮງລະ ນ້ຳຈົນຊິແຫ້ງລະ ແຫ້ງກະຢ່າມັນທຸກຄົນ. ບາດນີ້ຕົວຊິສູບອອກເບິດເລີຍ ປາດຸກນີ້ ຕົວຊິເອົາອອກຈົນເບິດເລີຍ ແລ້ວກະຊິເອົານ້ຳໃໝ່ໃສ່. ມັນແບບວ່ານະ ປາມັນບໍ່ໃຫຍ່ແລ້ວເນາະ ປາມັນບໍ່ໃຫຍ່ຂຶ້ນລະ. ດຽວຕົວຊິເອົາຈົກເອົາຫຍັງໄປກຽມເນາະ ເພາະວ່າພໍ່ຈ່ອຍຫັ້ນຊິເລີ່ມເຮັດອັນນັ້ນລະ ຊິເລີ່ມເຮັດຫ້ວຍລະ. ກະໄປເບິ່ງໄວ້ເນາະ ວ່າລາວຊິເຮັດຈັ່ງໃດ. ລາວໜ້າຈະກຽມເຮັດແບບອັນນ່າ ແບບເທພື້ນເນາະ ລາວໜ້າຈະກຽມເຮັດແບບເທພື້ນໄວ້ ເທຄານພື້ນຫັ້ນນະ. ຫຼັງຈາກເທຄານພື້ນແລ້ວ ລາວກະເລີ່ມກໍ່ໄດ້ບາດນັ້ນ. ຮອດຍາມກໍ່ນີ້ ໂຕຢາກຊິເຮັດເອງບາດນັ້ນ ຄ່ອຍໆເຮັດໄປ ເພາະວ່າຢູ່ພື້ນມັນບໍ່ຈຳເປັນຕ້ອງແບບວ່າຕ້ອງງາມອີ່ຫຍັງອະລັງການນະ ແທ້ວ່າເນາະ ເພາະວ່າມັນຢູ່ພື້ນ. ແຕ່ເຮົາກໍຕ້ອງເຮັດໃຫ້ມັນພຽງກໍ ເຮັດໃສ່ຟຽກໃສ່ຫຍັງ ກໍ່ຄືກໍ່ເຮືອນນີ້ແຫຼະເນາະ ໃຫ້ມັນແໜ້ນໜາ ໃຫ້ມັນງາມໄວ້. ໂອ້ ໄກ່ໂຕນີ້ຊອກບ່ອນເກີດລູກແລ້ວ ຊອກບ່ອນໄຂ່ແລ້ວນີ້. ຂະຫຍາຍດີໆ ໄກ່ກໍໄດ້ຊ່ວງນີ້. ຮະ? ຮູ້ຄືກັນ ແຕ່ໄປຮູ້ວ່າມີເປັນກໍ ກໍລູກພັນໃສ່ຕຸກນ້ຳ ໜ້າຈະຢູ່ຕູບດອກ ຊິໄປເບິ່ງກ່ອນ. ຊອກເຊືອກພຽກໃຫ້ເນາະ ເພາະວ່າພໍ່ຈ່ອຍຊິເລີ່ມເຮັດອັນນີ້. ຫຼັງຈາກເຮັດອັນນີ້ແລ້ວນີ້ ໂຕຊິໄປໃສ່ປຸ໋ຍກ່ອນທຸກຄົນ ຕອນເຊົ້ານີ້ ໄປຫວ່ານປຸ໋ຍກັບແມ່ຈັນກັບຕົ້ນຕານກ່ອນ ແລ້ວກະແລ້ວ ແລ້ວຈຶ່ງຊິມາເບິ່ງນຳພໍ່ຈ່ອຍ. ໄປຊອກເຊືອກພຽກໃຫ້ພໍ່ຈ່ອຍກ່ອນ ເອົາລົດຈັກຂຶ້ນໄປເລີຍ ແລ້ວຈຶ່ງລົງມາຄືນເນາະ. ໃສ່ໂອເບິ່ງດູ ຂາຍເທົ່າໃດ? 70 ໂລ. ໄປກ້ານເມື່ອຄືນນີ້ຫວາ? ເອີ. ໄດ້ຫຼາຍໄປພຸ້ນນະ. ເອົ້າ ຄືນນີ້ບໍ່ມີຄົນໄປເດ້. ເມື່ອຄືນບໍ່ມີຄົນໄປຫວາ? ເອີ ກໍມີ ກໍຫ້າຄົນພຸ້ນເດ້ໄປ. ໄປແຕ່ເທື່ອຈົນວ່າປ່າຈົນວ່າແຈ້ງ. ອ້າວ ເຈົ້າບໍ່ກິນຫວາ? ກໍກິນ ການກິນຕະຫຼອດເນາະ. ຂາຍກ່ອນມື້ໜ້າຈຶ່ງກ້ານຊິຫວາ? ໂອ້ຍ ຂໍໂທດ ຂໍໂທດ. 8 ຂີດແມ່. 8 ຂີດເນາະ ນີ້ ມາແລ້ວ ໂລໜຶ່ງ ຈະວ່າແມ່ນໜ້ອຍເນາະ. 56 ພັນ. ມີແຕ່ເລັບເບິດລະບໍ່ອູ? ມີແຕ່ເລັບເບິດບໍ່? ເບິດລະ. ຫາກໍຂາຍມື້ກ່ອນ ອັນສຸດທ້າຍ ຊື້ອັນນີ້ໄປໃຫ້ແມ່ສຸກກິນເນາະທຸກຄົນເນາະ ຈັກຈັ່ນອ່ອນ. ເຮັດຈັ່ງໃດເອົາມ້ຽນວະ? ໄວ້ຊ່ອງແຂງເລີຍວະ? ເອົາໄວ້ຊ່ອງແຂງເລີຍ. ໂອ້ ສ່ຳຊິກິນກໍໜ້ອຍໆ ສ່ຳນີ້ ໂລໜຶ່ງເນາະ ໂລໜຶ່ງຈະວ່າແມ່ນ ໄປຕຳແຈ່ວນີ້ຈົນເມື່ອຍກິນພຸ້ນລະ. ບໍ່ໄດ້ຮອດໂລ ສ່ຳເບິ່ງ. ໄປກັບພໍ່ຟອງຫວາ? ບໍ່. ຄົນດຽວໄດ້ຫຼາຍປານນີ້ພຸ້ນນະ. ເຊົ້ານຳກັນທຸກຄົນເນາະ ກິນກັບຕົ້ມໄກ່. ເຂົາເຈົ້າກິນເຂົ້າຫວາ? ກິນອັນນະ ເຂົ້າຕົ້ມໄກ່ ແລ້ວກໍຈັ່ງຊິອອກໄປວຽກ ທຳຕົ້ມໄກ່ມື້ວານນີ້. ອໍ ຮ້ອນໆ ອັນນີ້ຄັກບໍ່? ຈ້ຳມັນແຂງເດ້. ມັນຫວານ ມັນກິນໄດ້ດີ. ມື້ເຊົ້ານີ້ເອົາໂຕໄລ່ໂຕໂບຫັ້ນ. ມັນຈ້ຳນ້ຳກິນດີ. ໂຕໂບຫັ້ນມັນກິນເຂົ້າເນາະ ມັນກິນເຂົ້າ ກວດໆໆໆ ຢູ່ເນາະ ມັນກິນນ້ຳແດ່ເນາະ. ລູກປ້ອນຕອນຄືກັນບໍ່? ບໍ່ມີນ້ຳແກງ ລູກເອົານ້ຳລາໄປຫ້ວຍຈ້ຳ ຈ້ຳໃສ່ນ້ຳລາ ມັນກິນງ່າຍ. ມັນເຊື່ອຍເອົາ ມັນວ່າຢູ່ໃນຕົວເກົ່າ ອາເຈຍຍັງກິນຍຳໃໝ່ໃນຕ້ອງຄຳ. ນ້ຳບໍ່ກິນອາເຈຍນະ. ອົມ ຊອບທີ່ເຮົາພາແມ່ຈົກໄປ. ຕັ້ງແຕ່ມີອອໂຕ້ມາກະ ລີນບໍ່ເຄີຍສຳຜັດກັບຕັບເລີຍ. ເຈົ້າກິນໝົດ. ທຸກປີກໍຝາກມາເນາະ. ເດັກນ້ອຍແຖວເຮືອນນັ້ນກໍບໍ່ໄດ້ກິນຮອດຕັບ. ຂາໄກ່ລະເອົາໄປໃຫ້ບັກອອໂຕ້ ອອໂຕ້ຫັ້ນຍ່າງຢູ່ໃກ້ ກໍຢ້ານໄກ່ເຍີະ ກໍຈະວ່າອອໂຕ້ກິນຕັບກໍເອົາເຂົ້າ. ອອໂຕ້ຍ່າງຕົວໄກ່ ແຕ່ອອໂຕ້ກິນຕັບໄກ່. ໄກ່ ໂອ້ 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 ໂອ້. ອັນນັ້ນ ພໍ່ຈ້ອຍມາໄດ້ຈັກມື້? ມາສີ່ກັບ ນັບທັງມື້ໄປມື້ມາສີ່ມື້. ວັນທີ 4 ກັບ ກໍຊື້ຕົວຈັກຈັ່ນ ສັ່ງເຂົ້າໂລໜຶ່ງໄດ້ແຕ່ 8 ຂີດ. ມື້ແລງໄປກ້າງບໍ່? ເອົາໄປໃຫ້ແມ່ສຸກ. ມື້ນັ້ນໂທມາວ່າເຫັນບັກອອໂຕ້ກິນວ່າ ໂອ້ຍ ໂຕ້ຍັງມາກິນອ່າງຫຍ້ານ້ຳລາຍເຮີ້ຍ ຢາກກິນ. ຝາກເລີຍຫິວຫັ້ນ ບໍ່ຄ່ອຍໄດ້. ຝາກອີພໍ່ຫັ້ນແຫຼະເມືອ. ຝາກພໍ່ຈ້ອຍຖືເມືອແລ້ວ. ອີພໍ່ຖືເມືອແລ້ວເຮືອນ ແມ່ສຸກໄປເອົາອີພໍ່ຢູ່ຄິວລົດ. ໄປຝາກຄ່າ ມັນກໍເສຍຄ່າຝາກບໍ? ອັນໄປນຳຄົນມັນກໍບໍ່ໄດ້ເສຍຄ່າຝາກ. ແມ່ນວ່າ ສັ່ງເຂົ້າອີກນະ. ແມ່ນວ່າ ເຮົາກໍວ່າແຫຼະ ມັນກໍວ່າເອົາມາສັ່ງໃຫ້ແມ່ກິນແມ່. ຝາກກິໂລ ໂລມັນສັ່ງໄປໃສ່ກໍໄດ້ຢູ່. ກິໂລມັນສັ່ນເນາະ ແຊບ. ໄມ້ໜາເຂົາ. ຈິລໍກໍຕັ້ງແຕ່ກ້ານກໍໄດ້ກິນແລ້ວແທ້ວ່າກໍ ວ່ານ້ອຍໆກໍຈິລໍກໍໄດ້. ເຮົາໃສ່ຕູ້ຊ່ອງຟິດໄວ້ເດ້ຫັ້ນນະ ຈິລໍ ອັນມັນເປັນຈີນະ ອັນມັນເປັນຈີຈັກຈັ່ນອ່ອນ. ພວກຈິລໍນີ້ຫຍັງຄືກັນ ຄັນເຮົາ ຄັນມີຫຼາຍໆ ເຮົາແຊ່ຟິດໄວ້ ກິນປີໜ້າກໍຍັງໄດ້. ເອີ ແທ້ ເອີ ເອົາມາທອດແຊບຄືເກົ່າ. ໄອ້ຕັ້ມກໍເອີ້ນປູ່ເອີ້ນຍ່າໄດ້ເດ້ໂຕ. ເອົາ ເອົາ ອີ່ມໝາກໄມ້ຫວາ? ເອົາ ເອົາ ເຈົ້າ ນ້ອງແກ້ມສົດຈ້າ. ແຊບບໍ່? ແຊບບໍ່? ໄອ້ດີ. ແມ່. ຄັກເນາະ ເຈົ້າລົດໄປຈອດເນາະ ຈະວ່າຕຳກັບຫຼັກເລີຍ. ຫັ້ນລະບໍ່? ຕຳຖິ້ມເຂົ້າໄວ້ເລີຍ. ເທື່ອໜ້າເຈົ້າຄັກເຫຼັກ ໃສ່ເຫຼັກໜຶ່ງໄວ້ ແລ້ວເຈົ້າມອດຈັກເລີຍ. ດີ ດີ ດີພໍ່ເຂົາ. ເອົາຍັງ? ບໍ່ແມ່ນ ເອົາໂຕ ແມ່ນ ເອົາຢາເດີ. ພຸ້ນ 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 ຝັ່ງນັ້ນ ຂ້າງຫຼັງ ຂ້າງຫຼັງເຈົ້າ. ເອົາເຄື່ອງເຕັມຕູ້ຕອນຊ່ວຍ ໄປຊື້ນ້ຳເຕັມໝົດເລີຍ. ແມ່ເອົາຂາຍເຄື່ອງ ແມ່ເອົາເຂົ້າມື້ຄືນ. ເອົາເຂົ້າມື້ຄືນ. ມື້ແລງແມ່ເອົາເຂົ້າຈ້າໄປ ລູກມັນເອົາເຄື່ອງເຂົ້າແລ້ວແບບ ສອງຢ່າງ. ມັນເຂົາເຈົ້າມາເອົາເຄື່ອງອະ ເຂົາເຈົ້າມາຊື້ນ້ຳ ຂາຍແຈກຄ່ານ້ຳ ເອົາພວກເປັນໂຮງເຍີ ໂຮງເຍີ ໂຮງເຍີ. ອັນນັ້ນແມ່ລູກນັ້ນນະ ເຮັດອັນສະເລັດອັບໂຕທີ່ມີໂຕນ້ອຍ ເອົາແພັກໆໄປເອື້ອຍມາຂາຍ ແລ້ວກໍລິດໂຕເລັກໆມາສະເລັດອັບ ເອົາໂຕເຍີນັ້ນແຫຼະ ແລ້ວເອົາອັນ ແມ່ມາເດ້ ໄປຕະຫຼາດໄປຊອກ ໝີ່ກໍໝົດ ໝີ່ເຫຼືອງ. ມາແລ້ວ ແຮງແທ້ແຮງວ່າ ອ້າຍໂຮດມາປ່ອຍໃຫ້ບໍ່ວະ ຄືຊິໃຊ້ຈົນເມື່ອຍແລ້ວຕິບໍ່ ອ້າຍໂຮດກໍໄດ້. ເບິ່ງແມ່ຕູ້ມາເອົາຫຍ້າໄປໃຫ້ໂຕງົວນ້ອຍ. ໄປເອົາງົວນ້ອຍມາໃສແມ່ຕູ້? ໄປເອົາງົວນ້ອຍມາແຕ່ໃສ? ງົວຢູ່ນາຫັ້ນລະ ງົວອີກຄົນໃຈ ເອົາມາພຽນຂອງມັນຊື່ໆນະ. ມາພຽນໃຫ້? ມັນໂຊ ມັນເປັນຈ່ອຍ ມັນຕົກນ້ຳຫຼາຍເທື່ອໂພດ. ອ້າວ ເຮັດທ່າໃດຄືຕົກນ້ຳ? ມັນຢູ່ຂັງຫັ້ນລະ ມັນລະຕົກຢູ່ສາຍຫັ້ນ ສາມເທື່ອຕົກຫັ້ນ. ເອົາ ບັດນີ້ມັນນອນແລ້ວບໍ່ລຸກ ເອົາລຸກແລ້ວຈັ່ງລຸກ. ໄປເອົາມາເຮືອນທີ່ມາລ້ຽງເອົາໃຫ້ມັນ ມັນອາບຕຸ້ຍແລ້ວກໍໃຫ້ມັນເອົາເມືອ. ນີ້ກິນດີຂະໜາດນັ້ນມາພີ່ເນາະ. ຫຍ້າກິນຫຍ້າຫວານອິດສະຣາເອວພຸ້ນນະ. ຫຍ້າອັນໃດ? ຫຍ້າຫວານອິດສະຣາເອວ. ອັນນີ້ນະ? ແມ່ນ. ຊ່ຳຊິເກັບ ຄັນຍາມຝົນນີ້ ໂອ້ຍ ປົ່ງອອກພິລຶກ. ຊ່ຳນີ້ນີ້ ໂອ້ຍ ກິນນີ້ບໍ່ມີເຫຼືອແລ້ວ ຄືຊິແຊບຂະໜາດແຫຼະ. ກິນຍວບຍວບຍວບໂລດແຫຼະ. ທີ່ຈິງຫຍ້ານີ້ເຫັນເຂົາເອົາໄປແກງກິນພຸ້ນນະ. ນີ້ນະ. ເອົາບ່ອນອ່ອນໆມັນ ແກງເຮັດຄືແກງໜໍ່ນີ້ນະ. ບໍ່ເຄີຍກິນ. ມັນຫວານເດ້. ເອົ້າ ເອົາຂະໜົມມາແຕ່ໃສອີກລະ? ໂອ້ ຫຸ່ນໆ ເຫ່ຍໝົດລະ ເຫ່ຍໝົດລະ. ເກັບກິນແຫຼະ ວ່າລະນະ. ເບິ່ງເດີ ອອໂຕ້ເກັບຂະໜົມກິນເດີ. ນ້ຳມາແລ້ວຊິເປີດໄວ້ເນາະທຸກຄົນ. ເປີດປະໄວ້ ເອົາໄວ້ຫົດອັນນະ ສວນ. ຄັນມັນແຫ້ງອັນນີ້ຕະຫຼອດນີ້ຄັກແທ້ ຄັນແຫ້ງອັນນີ້ໝົດປີ. ປະມານຈັກໜ້ອຍພຸ້ນແຫຼະທຸກຄົນ ພໍ່ຈ້ອຍໜ້າຈະເລີ່ມເຮັດລະ. ເລີຍໄປຟ້າວໄປໃສ່ປຸ໋ຍມາເນາະ. ດຽວເຮັດອັນນີ້ແລ້ວ ແລ້ວກະຊິອອກໄປ ເລີ່ມເອົາປຸ໋ຍໄປ ຊິເອົາໄປປະມານເກົ້າກະສອບເນາະ ຊິເອົາໄປເພີ່ມເນາະ ເພາະວ່າອັນນ່າ ຢູ່ພຸ້ນນີ້ເອົາໄປຫົກກະສອບມື້ວານນີ້ລະ ເອົາໄປອີກເກົ້າກະສອບ ກະຄືໜ້າຈະພໍດີເນາະ ເອົາ 15 ກະສອບທັງໝົດ. ຈັກໜ້ອຍຕົ້ນຕານກະມາຊ່ວຍ ກະໜ້າຈະເຄິ່ງມື້ກະອາດຈະແລ້ວລະ ຫວ່ານປຸ໋ຍຊື່ໆ. ແຕ່ວ່າບໍ່ຮູ້ຊິທົ່ວເຖິງບໍ່ ເພາະວ່າຢູ່ເທິງມັນສູງແຮງນະທຸກຄົນ ສູງແທ້ສູງວ່າ. ນ້ຳຫ້ວຍນີ້ຄັນເຮັດແລ້ວນີ້ ໂອ້ຍ ຈະແມ່ນຄັກພຸ້ນແຫຼະທຸກຄົນເອີຍ. ຂີ່ລົດກະຊິຂີ່ລົດລົງມານີ້ເລີຍ ຄືຊິສະດວກສະບາຍເນາະ. ຂຸມເກົ່າພໍ່ຈ້ອຍກະຍັງຢູ່ຢູ່ ນີ້ ອັນນີ້ຂຸມເກົ່າລາວ ແຕ່ວ່າອັນໃດກະມາກອງຢູ່ນີ້ນີ້ ງາມໆກວ່າທຸກຄົນ. ເຮົາຊິເຮັດເຂົ້າແຄມພີ້ນະ. ທີ່ຈິງເລັ່ງຊື່ໆກະຄືຊິດີ ເລັ່ງສາຍນ້ຳໃຫ້ມັນຊື່ໆເຂົ້າມາ. ອັນນີ້ຊິໄປຂຸດນີ້ ໂອ້ຍ ຍາກຢູ່ ຍາກສົມຄວນຢູ່ເນາະ. ແຕ່ ຕ່ວ່າກະຕ້ອງເຮັດເນາະທຸກຄົນ ເພາະວ່າບໍ່ເຮັດກະບໍ່ໄດ້ ໃຫ້ມັນສະດວກສະບາຍເຮົາວ່າຊັ້ນຊະເນາະ. ເປັນຈັ່ງໃດກະຝາກທຸກຄົນຕິດຕາມເນາະ ຖ້າຕິດຕາມວ່າຊິໄປຮອດໃສ. ດຽວມື້ນີ້ຊິໄປໃສ່ປຸຍໃຫ້ມັນແລ້ວກ່ອນ ແລ້ວຈຶ່ງວ່າກັນໃໝ່ເນາະທຸກຄົນເນາະ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ. ມຶງໄປໄດ້ຫຍັງມາຫັ້ນ? ໂອ້ ຫາເລື່ອງເຈັບເນາະເຈົ້າເນາະ. ໄປຍ່າງຜ່ານຢູ່ມື ໜຸ່ຍ ໄປທາງອິດໂຊເຈົ້າຊື່ ໜໍ່ກໍບໍ່ເປັນຕາກິນແລ້ວຫັ້ນນະ.